TPT Martial Art. ເອີ ສະບາຍດີ ມື້ນີ້ພົບກັບພວກເຮົາອີກແລ້ວເນາະ ເທີໂບສະຕັນລາວທີມ ແລະ ມື້ນີ້ເຮົາຊິມາອະທິບາຍແຕ່ລະຂັ້ນຕອນຂອງວິທີປ້ອງກັນຕົວຂອງຜູ້ຍິງແບບເມື່ອກີ້ນີ້. ຜ່ານການອະທິບາຍແຕ່ລະຂັ້ນຕອນໂດຍນ້ອງເຄັກ ນ້ອງເຄັກເນາະ ຄົນສວຍທີມຕົວເລັກເຮົາ ແລ້ວກະສະຕັນເຮົາ ຈັອກເກີ. ມື້ນີ້ໄຊມອນເປັນມືກ້ອງມື້ນີ້ນະ. ເຮົາຊິມາອະທິບາຍແຕ່ລະຂັ້ນຕອນເລີຍ ເລີ່ມເລີຍ. ໜຶ່ງເນາະ ຊິເປັນ ເຂົາເຈົ້າຊິມາກຳ ເອີ້ນຫຍັງ ກຳຜົມ ຫຼື ກຳຫົວ ຊິເບື້ອງຊ້າຍ ຫຼື ເບື້ອງຂວາກໍແລ້ວແຕ່ເນາະ. ໜຶ່ງ ມັນຖືກກຳແລ້ວ ໜຶ່ງ ໃຫ້ເອົາມື ສອງມື ເຂົ້າມາຈັບທ່ອນແຂນ ໃຫ້ມາຈັບທ່ອນແຂນແນວນີ້ເນາະ ໜີບໄວ້ໃຫ້ແໜ້ນທີ່ສຸດ. ສອງ ໃຫ້ຫົວເຂົ່າໂຍກໂຕລົງໜ້ອຍໜຶ່ງ ເພື່ອໃຫ້ແຂນເຂົາເຈົ້າຊື່ ຫຼືວ່າໃຫ້ມັນຕ່ຳລົງນັ້ນເອງ. ສາມ ພລິກໂຕ ແລ້ວກົ້ມຫົວລົງ ໃຫ້ກົ້ມຫົວລົງໃນທ່ານີ້ເນາະ ໃຫ້ກົ້ມຫົວລົງໃນທ່ານີ້ ເພາະວ່າຄົນທີ່ເຂົາຈະຈິກຜົມມັນບໍ່ອອກແນ່ນອນ. ສີ່ ງັດຂຶ້ນ ໃຫ້ຕຶງ ໃຫ້ດຶງໃຫ້ເອັນຕຶງນີ້ ໃນນີ້ເນາະ ເບິ່ງການດຶງພລິກມືໃຫ້ເປັນແນວນີ້ ແລະ ໃຫ້ເອັນຕຶງ. ຫ້າ ເຮົາຊິເຕະຈຸດອ່ອນ ຫຼື ເຮັດຫຍັງກໍໄດ້ ແລ້ວແຕ່ລະພວກເຮົາກໍພ້ອມໜີເນາະ. ຫ້າ ເຕະ ປ້າງ ແລ້ວແລ່ນໜີ ແລ້ວແລ່ນໜີເລີຍໄດ້ເນາະ. ໂອເຄ ອີກເທື່ອໜຶ່ງ ມານ້ອງເຄັກ ອີກເທື່ອໜຶ່ງລູກ ໂດຍຄືເກົ່າ ອີກເທື່ອໜຶ່ງຄືເກົ່າ. ຄືເກົ່າເນາະ ເລີ່ມເລີຍ ໜຶ່ງ ຈັບ ໜຶ່ງ ຢ່າລືມມືປະສານ ແລ້ວບີບໃຫ້ແໜ້ນ ບີບຂໍ້ມືໃຫ້ແໜ້ນ ບໍ່ໃຫ້ພລິກ. ສອງ ໂຍກເຂົ່າ ສາມ ກ້າວຂາຊ້າຍໄປພລິກ ແລ້ວ ສີ່ ດັນຂຶ້ນ ດຶງໃຫ້ຕຶງ ໃຫ້ຫຼຸດອອກ. ຫ້າ ແລ້ວເຕະ ຫົກ ໄປເລີຍເນາະພີ່ນ້ອງ. ກັບມາລູກ ພໍແລ້ວ ໄປເລີຍ. ເອົາແລ້ວເນາະ ພວກເຮົາເປີດບ່ອນຊ້ອມໃໝ່ນະ ທີມງານເຮົາ ເດັກໆເຮົາ ທຸກຄົນເຮົາຄົບເນາະ. ສະຖານທີ່ຊ້ອມຢູ່ໃສນ້ອງເຄັກ? ຢູ່ທາດຫຼວງເໜືອ ຢູ່ທາດຫຼວງເໜືອ ຫ້ອມດຽວລົງກັບໄອ້ອ່າງ ອ່າງຫຍັງເກາະ? ອ່າງນ້ຳປະປາ ອ່າງນ້ຳປະປາ ທາດຫຼວງ ຂີ່ລົງມາກໍເຫັນເນາະ. ບ່ອນຊ້ອມ ຄັນບໍ່ຮູ້ກໍໃຫ້ຖາມວ່າເຮືອນນາຍບ້ານຢູ່ໃສເນາະ ນາຍບ້ານໂຈ້ເນາະ ຜູ້ໃຫຍ່ໃຈດີທີ່ສະໜັບສະໜູນເຮົາ. ຜູ້ໃດຢາກມາຮຽນ ຢາກຝາກລູກຝາກຫຼານ ສາມາດຕິດຕໍ່ມາຫາພວກເຮົາ ຫຼືວ່າຕິດຕໍ່ ນີ້ ລາຍລະອຽດທາງລຸ່ມນີ້ ມີເບີທາງລຸ່ມນີ້ ກໍຊິເອົາໃສ່ເອຟເຟັກໃຫ້. ເອົາເນາະ ຜູ້ໃດສົນໃຈມາຮຽນນຳພວກເຮົາໄດ້ເລີຍເນາະ. ຝາກແດ່ລູກເຄັກ ມາຮຽນຢູ່ນີ້ເດີ. ເກີບມີຫຍັງຝາກ? ມາຮຽນຢູ່ນີ້ເດີ ຜູ້ບ່າວຫຼໍ່ໆຫຼາຍ. ແລ້ວຕິດຕາມວິທີປ້ອງກັນໂຕ EP ຕໍ່ໄປ ພວກເຮົາຊິເຮັດອອກມາແຕ່ລະອາທິດໃຫ້ໄດ້ເນາະ ແລະ ຊິເອົາຂອງຜູ້ຍິງ ຂອງຜູ້ຊາຍ ອາວຸດເອົາອອກມາໃຊ້ຕະຫຼອດເນາະ. ບາຍບາຍ ຂອບໃຈ.